ລ້ຽງໄກ່ແບບນີ້ມັນກໍຕ້ອງໄດ້ກຳໄລແນ່ນອນຢູ່ແລ້ວທຸກຄົນ, ບໍ່ໄດ້ໜ້ອຍກໍໄດ້ຫຼາຍເນາະ. ມື້ນີ້ຈະພາມາເບິ່ງບອກລະອຽດກິບເລີຍທຸກຄົນ. ກ່ອນອື່ນກໍໄດ້ໃຊ້ພະລັງງານເດ້ທຸກຄົນ, ໄປຟັນກ້ວຍ ຕົ້ນກ້ວຍນີ້ນະ ມາແຕ່ສວນ ແລ້ວກໍມາແບກ ເພາະວ່າແບກມາຊອຍນີ້ນະ ເພາະວ່າເຮົາຈະຕັດຫັ້ນ ເຮົາຈະຕັດມາເທື່ອລະ 10 ຕົ້ນທຸກຄົນເນາະ. ກໍກິນຄາບລະຕົ້ນ ກໍມື້ໜຶ່ງກໍສອງຕົ້ນໄປເລີຍທຸກຄົນ ຈະໄດ້ຊອຍແບບນີ້. ແຕ່ກ່ອນໃສ່ເຄື່ອງບົດ ແຕ່ຮູ້ສຶກວ່າໃສ່ເຄື່ອງບົດຫັ້ນມັນຄືບໍ່ຄັກເທົ່າຊອຍເອົາແບບນີ້ເນາະ. ອັນນີ້ບອກເລີຍວ່າເຮົາຈະປ່ຽນມື້ກັນກິນເນາະ, ຈະກິນຫຍວກກ້ວຍແດ່ເນາະ, ມື້ໜຶ່ງກິນຫຍວກກ້ວຍ ແລ້ວກະກິນແໜ່ແດງ ແລ້ວກະກິນຜັກບົ້ງເນາະ, ປ່ຽນສາມອັນນີ້ເນາະ, ປ່ຽນກັນໄປກິນກັນໄປແບບນີ້ເນາະ. ກໍຈະມາຊອຍແມ່ທຸກຄົນ ມີສອງຄົມໄປເລີຍ. ກະຮູ້ວ່າເມື່ອຍບໍ່ ກະປວດບ່າເຕີບເດ້ທຸກຄົນເນາະ. ເພາະວ່າລ້ຽງປະມານ ຍອດຕອນນີ້ກໍປະມານ 200 ອ່ອນໆ ທຸກຄົນເນາະ. ຕີເປັດໄກ່ອະໄລທຳໄມນະ ກໍຈະມາປົນຫ້ຳ ປົນຫົວອາຫານທຸກຄົນເນາະ. ແຕ່ວ່າຄືວ່າຫັ້ນແຫຼະທຸກຄົນ ມັນລົດຕົ້ນທຶນໄປຫຼາຍໃດ໋. ບາງຄົນກໍຊິວ່າ ເກືອອັນນີ້ມັນກໍຊິຕຸ້ຍບໍ່ ຫຍັງຕຸ້ຍທຸກຄົນ ຕຸ້ຍຄືກັນເນາະ. ກໍໄດ້ນ້ຳໜັກດີ ຊີ້ນມັນອະໄລທຳໄມ ກໍຄືເຮົາລ້ຽງທົ່ວໄປເລີຍທຸກຄົນ. ກໍອອກຂາຍຕະຫຼອດເນາະ, ຈະຂາຍເປັນເປັດໃຫຍ່ເປັດນ້ອຍ ໄກ່ໃຫຍ່ໄກ່ນ້ອຍເນາະ, ແລ້ວກໍເປັນໄຂ່ເປັນຫຍັງຊີ້ ກໍຂາຍທຸກຄົນ, ຂາຍຊຸຢ່າງທຸກຄົນເນາະ. ເຫັນບໍ່ ເອົາໃສ່ລໍ້ອັນນີ້ທຸກຄົນເນາະ ມາເກືອເລີຍ. ເຫັນບໍ່ ໝໍແຕ່ເຂົ້າມາກໍບິນຫາກັນຈອງສະຖານທີ່ມາ ກຳລັງຫິວກໍວ່າທຸກຄົນເນາະ. ມື້ນີ້ກໍຈະເກືອເອົາເວັນໄດ້ໜ້ອຍໜຶ່ງ ເພາະວ່າມີວຽກຫຼາຍອັນທີ່ຕ້ອງເຮັດຊ່ວງທີ່ຄ່ຳໆຫັ້ນນະ, ກໍເລີຍວ່າເກືອໄປເລີຍທຸກຄົນ. ຕົວນີ້ຈະມີເປັດ ມີໄກ່ເນາະ ແລ້ວກໍໄກ່ພັນໃຫຍ່ທຸກຄົນ, ມັນເປັນໄກ່ລຸ້ນໃຫຍ່ຫັ້ນນະເນາະ. ແມ່ກະຊອກ ແມວຊອກ ອີ່ຫຍັງມາແພງກໍຊື້ມາເນາະ. ແລ້ວກໍຈະມີຫ່ານ ມີເປັດລາວ ເປັດກາ ເປັດລາວ ເປັດເທດເນາະ, ແລ້ວກໍມີຫຼາກຫຼາຍຢ່າງທຸກຄົນ. ແຕ່ວ່າເປັດລາວ ເປັດກາບນີ້ນະ ເປັດລາວແທ້ໆເດ້ທຸກຄົນ ຕົວນີ້ເນາະ ເປັດລາວແທ້ໆ ແຮ່ໆ ທຸກຄົນ ໄປໝໍນີ້ບໍ່ໄດ້ເນາະ. ແລ້ວກໍຍ່າງກະແລ່ນເປັນຝູງອີກເນາະ, ເປັນຝູງແບບບໍ່ແຕກກັນຫັ້ນນະ. ອຸ້ຍ ກໍຍັງວ່າ ອັນອື່ນ ເປັດນີ້ກະຫຼິ້ນກັບຫ່ານທຸກຄົນ ເພາະວ່າລ້ຽງນຳເພິ່ນມາແຕ່ນ້ອຍໆເນາະ, ເພິ່ນລ້ຽງນຳກັນ ຢູ່ນຳກັນມາແຕ່ນ້ອຍໆ ແລ້ວຄືຊິບໍ່ສັງເກດນະວ່າຕົວເອງຫັ້ນຄໍຍາວກວ່າໝູ່ ຕົວໃຫຍ່ກວ່າໝູ່ຫັ້ນນະທຸກຄົນ. ເປັດລາວແມ່ແຮ່ໆ ແມ່ນຕົວນີ້ນະ ແລ້ວກໍບໍ່ແຕກບໍ່ແຍກກັນອີກເນາະ, ແລ່ນໄປເປັນໝູ່ ແບບໄປຕອດກິນ ແລ້ວກໍອອກມາແບບແລ່ນໄປຊີ້ທຸກຄົນ. ນີ້ແຫຼະທຸກຄົນ ໃນການລ້ຽງເປັດລ້ຽງໄກ່ທີ່ໄດ້ກຳໄລແບບນີ້ ເຮົາຈະບໍ່ໄດ້ເນັ້ນແຕ່ຫົວອາຫານ ຫຼືວ່າອັນຢ່າງດຽວທຸກຄົນ, ກໍກິນປະສົມປະສານກັນໄປ ແລ້ວກໍຈະມີເປັນຫວ່ານເຂົ້າເປືອກຫຍັງ ເປັນອາຫານວ່າງໃຫ້ໄປແບບນີ້ເນາະ. ກໍຖືວ່າໂອເຄທຸກຄົນ, ແມ່ລ້ຽງແບບນີ້ກໍ ເພິ່ນກໍມາເວົ້າສູ່ຟັງວ່າເພິ່ນໄດ້ກຳໄລກໍນັ້ນນີ້ຊີ້ນະ, ແລ້ວກໍໃຫ້ຂ້ອຍມາຮຽນເກືອເດ້ທຸກຄົນ, ກໍຊິໄດ້ໄປເກືອເນາະ. ເອົາສ່ຳນີ້ກ່ອນເດີ.